ມີຍິງສາວຊາວ ສປປ ລາວ ຄົນໜຶ່ງໄດ້ມາອັດຄລິບລະບາຍກ່ຽວກັບການສ້າງເຮືອນຢູ່ໃນດິນຂອງຍາດຕິພີ່ນ້ອງ ໂດຍບໍ່ແມ່ນດິນຂອງຕົວເອງ, ບໍ່ຄວນເຮັດເດັດຂາດ. ມີລູກໃຫ້ບອກລູກ, ມີຫຼານໃຫ້ບອກຫຼານ, ເພາະເລື່ອງເຫຼົ່ານີ້ໄດ້ເກີດຂຶ້ນກັບຕົວຂອງນາງເອງ. ເປັນຈັ່ງໃດ ໄປຟັງກັນທຸກຄົນ. ເອີຍ ຄລິບນີ້ມີລູກບອກລູກ ມີຫຼານບອກຫຼານ, ໃຜຊິກຳລັງຊິປຸກສ້າງເຮືອນໃນດິນຂອງໝູ່. ຖ້າບອກວ່າໃຫ້ແຕ່ປາກນີ້ຮີບຢ່າໂລດ, ຖ້າບໍ່ມີລາຍລັກອັກສອນ. ທຸກມື້ນີ້ເນາະ ດິນທໍ່ຂີ້ຕານີ້ກໍເປັນລາຄາຄືຫຍັງນີ້ ທຸກມື້ນີ້ຫະ. ຖືກກັນທຳແດກກໍໄຫວດອກ, ໃຫ້ໂລດ ປຸກໂລດ ສ້າງໂລດ ບໍ່ເປັນຫຍັງດອກ. ບັດພໍດິນເປັນລາຄອກລາຄາຜິດຖຽງກັນມາ ໃຫ້ໄປກົ້ນເສົາກົ້ນເຮືອນອອກ ຊຸມເຈົ້າເອີຍ. ມີລູກບອກລູກ ມີຫຼານບອກຫຼານໂລດ, ຖ້າບໍ່ມີລາຍລັກອັກສອນຫາດິນທຸກມື້ນີ້ຫະ ຖ້າວ່າບໍ່ແມ່ນຊື່ເຈົ້າຂອງຫາ ຮີຢ່າ ຢ່າໄປເຮັດ ເພາະມັນເສຍເງິນກໍຢ່າ ຊຸມເຈົ້າເອີຍ. ຂ້ອຍນີ້ຖືກມາກັບໂຕລະສອງບ່ອນ ທີ່ຜູ້ທີ່ເຮັດມາຫະ ບໍ່ໄດ້ໄດ້ຫຍັງເລີຍ ຊຸມເຈົ້າເອີຍ. ບອກວ່າໃຫ້ໄປກົ້ນເສົາອອກໂຢ ເຈົ້າກົ້ນໄດ້ບໍ່ ກົ້ນເສົາເຮືອນ? ຄັນວ່າວ່າຈັກຊັ້ນກໍຍົກດິນເຈົ້າອອກລະແມ ຈາກເສົາເຮືອນຫະ, ຍົກອອກລະແມ, ເອົາມັນເຫຼືອໄວ້ແຕ່ເສົາເຮືອນຫະ. ຊຸມເຈົ້າເອີຍ ມີລູກບອກລູກ ມີຫຼານບອກຫຼານໂລດ, ຊິຢ່າໄປເຮັດ. ດິນທຸກມື້ນີ້ຫາເນາະ ລາຄາມັນແພງກໍແມ່ນຢູ່ດອກ, ບັດພໍຜິດຖືກກັນມາລະ ບັດພໍຖືກກັນມາລະ ປຸກສ້າງໂລດລະ ມັນບໍ່ເປັນຫຍັງດອກ. ບັດພໍເຮັດບໍ່ຖືກໃຈໂຢ ຄົນເຮົາເນາະ ຢາກໃຫ້ຖືກໃຈເບິດທຸກຢ່າງ ມັນກໍບໍ່ໄດ້ລະວ່າເນາະ ຊຸມເຈົ້າ ແມ່ນລະວ່າ. ຄົນເຮົາໃຜຊິເຮັດໄດ້ຖືກໃຈຕະຫຼອດເວລາ ມັນກໍບໍ່ແມ່ນລະເນາະ. ບັດພໍຜິດຖຽງກັນມາ ດິນຊາວຮອກຊາວເຮືອນ ແມ່ນຫຍັງກູກໍບໍ່ໃຫ້. ໄປກົ້ນອອກໂລດ ເຮືອນຊານບ້ານຊ່ອງມຶງກໍໄດ້ ແມ່ນຫຍັງກູກໍບໍ່ໃຫ້, ມຶງບໍ່ມີສິດ. ກໍແມ່ນຄວາມລາວຢູ່ ເຮົາກໍບໍ່ມີສິດ ແນວເວົ້າປາກຕໍ່ປາກເນາະ ເວົ້າພື້ນແຕ່ກີ້. ແຕ່ທຸກມື້ນີ້ຫາບໍ່ແມ່ນເວົ້າຫຼອກ, ຖ້າວ່າບໍ່ມີລາຍລັກອັກສອນຂອງພໍ່ບ້ານເຊັນເປັນຊື່ເຮົາຄັກແນ່ ຖ້າສະແຕກ ຊຸມເຈົ້າເອີຍ ຊິໄດ້ຫາດິນຕອນນະຫະ. ຈື່ໄວ້ໂລດ ນີ້ລະ ຊິປຸກສ້າງເຮືອນ ແມ່ນໃຜກໍຢ່າທີ່ຊິປຸກສ້າງເຮືອນ ໃຫ້ເບິ່ງຄັກໆກ່ອນ. ຖ້າບໍ່ແມ່ນວ່າເປັນຊື່ດິນນັ້ນເປັນຊື່ຂອງເຈົ້າຂອງອະ ຮິຢ່າ, ຂ້ອຍເຕືອນໄວ້ໂລດ. ຂ້ອຍນີ້ພໍ້ມາກັບໂຕແລ້ວ ພີ່ນ້ອງເອີຍ, ເຕືອນກັນໄວ້ໂລດ. ຕົ້ນປາຍສາເຫດມັນກໍຄື ນາງຜູ້ນີ້ນີ້ໄດ້ມາຫາເງິນຢູ່ປະເທດໄທ. ຫຼັງຈາກໄດ້ເງິນແລ້ວ ຢາກເຮັດເຮືອນເຮັດຊານຢູ່ປະເທດລາວ, ແຕ່ວ່າລາວພັດຍັງບໍ່ມີດິນ. ບັດທີນີ້ຍາດຕິພີ່ນ້ອງຂອງລາວກໍເລີຍເວົ້າວ່າ ຖ້າແມ່ນເຈົ້າຍັງບໍ່ມີດິນ ກໍໃຫ້ມາສ້າງເຮືອນຢູ່ດິນຂອງຂ້ອຍກ່ອນກໍໄດ້ ປະມານນີ້. ຕອນນັ້ນນະ ຍາດຕິພີ່ນ້ອງຖືກຕ້ອງປອງດອງກັນດີ, ນາງກໍເລີຍໄປສ້າງບ້ານຢູ່ໃນດິນຂອງຍາດຕິພີ່ນ້ອງນັ້ນ. ຫຼັງຈາກຢູ່ມາມື້ໜຶ່ງ ຍາດຕິພີ່ນ້ອງບໍ່ຖືກບໍ່ຕ້ອງກັນ, ຜິດດຽວລ້ຽວກັນແລ້ວບັດນີ້. ບັດນີ້ຫຼັງຈາກບໍ່ຖືກກັນແລ້ວກໍເວົ້າເລື່ອງດິນເລື່ອງດອນ ເລື່ອງເຮືອນ, ເຮືອນຂອງເຈົ້າມາປຸກໃສ່ດິນຂອງຂ້ອຍ ຈັ່ງຊັ້ນຈັ່ງຊີ້. ແລ້ວເວົ້າກັນບໍ່ແລ້ວ ໄປຫາຜູ້ໃຫຍ່ບົງຜູ້ໃຫຍ່ບ້ານ ໄປຫາຜູ້ຫຼັກຜູ້ໃຫຍ່ ກໍຜູ້ທີ່ໄປປຸກເຮືອນຢູ່ດິນເຂົານັ້ນແມ່ນຜິດ ກໍເລີຍເຮັດໃຫ້ສາວຜູ້ນີ້ຄັບແຄ້ນແໜ້ນໃຈ ກໍເລີຍມາອັດຄລິບແຊປະສົບການໃຫ້ທຸກຄົນໄດ້ຮູ້ກັນ ຄືທີ່ເຫັນນີ້. ອັນນີ້ຄືທີ່ໄປທີ່ມາ. ຫຼັງຈາກທີ່ລາວໄດ້ໂພສລົງໂລກໂຊຊຽວແລ້ວ ສັງຄົມຕ່າງກໍເຂົ້າມາຄອມເມັນເປັນສຽງດຽວກັນວ່າ ແມ່ນຄວາມທີ່ລາວເວົ້າ, ລາວເວົ້ານີ້ຖືກຕ້ອງແລ້ວ. ບາງຄົນກໍຄອມເມັນວ່າແມ່ນແລ້ວ, ບາງຄົນກໍຄອມເມັນວ່າລາວເວົ້າຖືກ, ບາງຄົນກໍເວົ້າແມ່ນຄວາມເຈົ້າ. ອັນນີ້ຄືຢາກເຕືອນໃຫ້ທຸກຄົນໄດ້ມີສະຕິ ຫຼືວ່າໃຫ້ຄິດຊະກ່ອນ, ກ່ອນທີ່ຈະໄປປຸກເຮືອນປຸກຊານຢູ່ໃນດິນໃນດອນຂອງຍາດຕິພີ່ນ້ອງຂອງເຮົາຫັ້ນນະ. ຕອນທີ່ຖືກກັນນະແມ່ນຢູ່, ບັດຕອນທີ່ຜິດກັນແລ້ວ ແລ້ວມັນຊິເປັນຈັ່ງໃດ? ອັນນີ້ກໍຝາກໄວ້ ແລະ ທຸກຄົນຄິດວ່າເປັນຈັ່ງໃດ? ຄິດວ່າສິ່ງທີ່ລາວເວົ້າຖືກຫຼືຜິດ? ຄອມເມັນບອກເດີທຸກຄົນເດີ.